ຮໂລທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ຊິພາພໍ່ແມ່ພີ່ນ້ອງມາເຮັດເມນູປາພີ່ນ້ອງ. ມື້ນີ້ໄດ້ເມນູປາອີກແລ້ວເນາະ. ມື້ນີ້ເຂົ້າຄົວເອງນະທຸກຄົນ. ມື້ນີ້ໄດ້ປາໂຕໃຫຍ່ໆ. ປາພີ່ນ້ອງເບິ່ງ ປາໂຕນີ້ແມ່ນໂລ 6 ຂີດພີ່ນ້ອງ. ດຽວມື້ນີ້ຊິເຮັດຈ້ຳຄືເກົ່າເດີພີ່ນ້ອງ. ດຽວເກັບເພິ່ນອອກກ່ອນເນາະ. ຊອກເກັດແລ້ວ ດຽວເຮົາຊິມາແລ່ເອົາເນື້ອເພິ່ນພີ່ນ້ອງ. ປາແບບນີ້ນະພີ່ນ້ອງ ເອົາໄປເຜົາກະແຊບເນາະ. ເພາະມັນໂຕໃຫຍ່ ເນື້ອເພິ່ນຊິຫວານໆ. ນີ້ທຸກຄົນ ສ່ວນຊິໄດ້ ມັນຊິມີໄສ້ເພິ່ນນະທຸກຄົນ. ນີ້ເຮົາຊິບໍ່ຖິ້ມ ເພາະວ່າໄສ້ນີ້ຄືທີເດັດເລີຍພີ່ນ້ອງ. ດຽວຊິເອົາໄປຂົ້ວເຮັດແຈ່ວ. ປາ ພີ່ນ້ອງ ໄສ້ຫັ້ນນະ ຫຼາຍອີ່ຫຼີ ມັນຫຼາຍ. ປ້າ ພີ່ນ້ອງເບິ່ງ ບີເພິ່ນນະ ບັກໃຫຍ່. ດຽວເຮົາຊິລ້າງຫຼາຍໆນ້ຳແດ່ນະທຸກຄົນ ເພາະວ່າຊິລ້າງໃສ່ເກືອນຳເນາະ ເພາະວ່າຈຶ່ງບໍ່ໃຫ້ມັນຄາວ. ເໝືອນຝົນຈະຕົກນະພີ່ນ້ອງ ຂ້າງນອກນີ້ລົມ ລົມ. ປາໂຕໜຶ່ງຫາໄດ້ບັກຫຼາຍພີ່ນ້ອງ ຄືວ່າແຫຼະເນາະ ມັນໂລ 6 ຂີດພຸ້ນ. ລ້າງຫຼາຍໆນ້ຳເລີຍຈ້າ. ເບິ່ງພີ່ນ້ອງ ທັງຊິຕົ້ມ ທັງຊິເຮັດລາບ. ມື້ນີ້ມາຫາຍ່າເນາະ ມາຢາມເຮືອນຍ່າພີ່ນ້ອງ. ເພິ່ນຢູ່ກັບປູ່ສອງຄົນ. ດຽວລ້າງຖ້ວຍໃຫ້ເພິ່ນກ່ອນ. ດົນໆຊິໄດ້ມາຫາເພິ່ນເນາະ. ມື້ນີ້ກໍເລີຍຊື້ປາມາເຮັດຈ້ຳສູ່ເພິ່ນກິນ. ເມນູອາຫານຜູ້ເຖົ້າ ແບບມັນບໍ່ຄາແຂ້ວນະພີ່ນ້ອງ. ກັບປາມັນຊິກິນງ່າຍກວ່າແບບພວກຊີ້ນເນາະ. ມາພີ່ນ້ອງ ບາດນີ້ດຽວຊິລອກໜັງເພິ່ນອອກ. ຖ້າບໍ່ລອກມັນຊິກິນບໍ່ແຊບນະ. ວິທີລອກກໍຄືຜູ້ໃດມີໄມ້ຫຽບກໍໃຊ້ໄມ້ຫຽບພີ່ນ້ອງ. ດຶງລອກເພິ່ນອອກແບບນີ້ເລີຍ. ອັນນີ້ບໍ່ມີໄມ້ຫຽບນະພີ່ນ້ອງ ກໍເລີຍເອົາອັນໄມ້ຖູມາຜ່າເອົາ. ນີ້ພີ່ນ້ອງ ສອດໄປໃນນີ້ ແລ້ວກໍໝູນ. ເພາະວ່າຖ້າບໍ່ເອົາອອກນະ ມັນຊິຫຍາບນະພີ່ນ້ອງ. ກໍແລ້ວແຕ່ສູດໃຜສູດມັນເນາະ. ແລ້ວພີ່ນ້ອງ ອັນນີ້ເອົາໄວ້ຕົ້ມນະທຸກຄົນ. ອຸ່ນເຂົ້າກິນກັບອັນຈ້ຳປາກ່ອນເນາະ. ມັກຕອນໃຫຍ່ຕອນນ້ອຍກໍຊອຍເອົາເລີຍພີ່ນ້ອງ. ທີ່ຈິງມັນມີກ້າງວາງນີ້ນຳນະພີ່ນ້ອງ. ດຽວຊິຊອຍອອກເບິ່ງ. ນີ້ພີ່ນ້ອງ ມັນຈະຢູ່ໃກ້ໆອັນພຸງ ມັນຈະຢູ່ໃກ້ໆໜັງທ້ອງ ມັນເປັນກ້າງ. ບໍ່ແມ່ນວ່າເຮົາຊິຊອຍແລ້ວໄປອັນຈ້ຳກິນກັບແຈ່ວແບບນີ້ເລີຍ ບໍ່ແມ່ນເດີພີ່ນ້ອງ. ຕ້ອງເອົາໄປຄັ້ນສົ້ມກ່ອນ. ຄັ້ນສົ້ມໝາກນາວເນາະ ຫຼືວ່າຜູ້ໃດບໍ່ມີໝາກນາວກະໃສ່ໝາກແດງ ຫຼືໝາກມ່ວງ ໝາກຂາມກໍໄດ້. ນີ້ພີ່ນ້ອງ ມັນມີກ້າງມັນ. ໄວ້ຕົ້ມໂຕນີ້ພີ່ນ້ອງ. ປ້າ ໄດ້ບັກຫຼາຍ. ປະ ດຽວບັດນີ້ໃຫ້ອີ່ແມ່ໄປຄັ້ນສົ້ມໃໝ່ກ່ອນ. ປະ ບັດນີ້ພີ່ນ້ອງໄປໃສ່ສົ້ມມົດແດງ. ອັນນີ້ເປັນໝາກມ່ວງແຜ່ນອີ່ແມ່ລາວເຮັດເນາະ. ຊ່ວງນີ້ໝາກມ່ວງຫຼາຍນະທຸກຄົນ ກໍເລີຍເຮັດແຜ່ນໄວ້ກິນອັນນີ້. ປ້າ ອັນນີ້ສວນເນາະ ໝາກຫຸ່ງ ໝາກຫຸ່ງກໍມີ ມີຮອດໝາກຖົ່ວ. ຮະ? ແມ່ມາເກັບໝາກຖົ່ວ ພັດຄືມາຄົບແມ່ຍັງມື້ນີ້ ມົດແດງນະ. ວ່າມັນບໍ່ເຄັມ ບໍ່ຄືໃສ່ຫຼາຍແທ້ເກືອນະ. ເຄັມດອກນີ້ ເດ້ແມ່ ອີກຄັ້ງໜຶ່ງ. ປ້າ ພີ່ນ້ອງ ອັນນີ້ໝາກຖົ່ວ ປູກເອງ. ເຫັນລະ ໃສ່ແຕ່ວ່າຮັງໜຶ່ງ ເດ້ນະ ໃກ້ໆນະແມ່ ມັນເຫຍື່ອຍລະ. ເຕັມ ແມ່ມາເກັບໝາກຖົ່ວມື້ນັ້ນ ແຕ່ວ່າຮັງມັນຢູ່ໃນໃສ. ອຶບ ອຶບ ຊິພໍຢູ່ແມ່? ເອົາອີກ ເບິ່ງກ່ອນ. ຕູ້ລະບໍ່ຂີ້ ຍັງ ເຮົາຄ້າງຮອດເຂົ້າຢູ່. ບໍ່ ເຮົາອຸ່ນເຂົ້າເຢັນ. ເອີ ເຂົ້າເຢັນບໍ່? ພໍ່ໃຫຍ່ ເບິ່ງພີ່ນ້ອງ ແມ່ເພິ່ນໄປເອົາຢູ່ຫຼັງບ້ານ ຮູ້ສຶກວ່າແມ່ດຳມັນຫຼາຍໆ. ດຽວເຮົາຊິຄັ້ນກ່ອນນະ. ນີ້ທຸກຄົນ ເພິ່ນກໍຊິນ້ຳບໍ່ຫຼາຍ ຄືເຮົາໃສ່ໝາກນາວນະພີ່ນ້ອງ. ພີ່ນ້ອງເບິ່ງ ບໍ່ໃສ່ກໍຢ່າ ແມ່. ເຮົາມີຫົວຂ່າແລ້ວເດ້. ຮ້ອນພີ່ນ້ອງ. ຖ່ານອີ່ແມ່ຢູ່ໃສບາດນີ້? ປ້າ ເອົາມາແຕ່ໃສແມ່? ມາ ບາດນີ້ທຸກຄົນ ເຮົາຈະມາເຮັດຕົ້ມປາ. ເມື່ອກີ້ນີ້ໄປເອົາຂ່ານ້ອຍ ໄດ້ໜ້ອຍໜຶ່ງ. ອັນນີ້ບໍ່ແມ່ນມັນບູດຫຼືຫຍັງນະ. ຫົວຂ່າກະອ່ອນໆ ພີ່ນ້ອງ. ນີ້ທຸກຄົນ ເບິ່ງ ໝໍ້ຟົດແລ້ວ ເຮົາໃສ່ລົງໄປນະ ໃສ່ແຕ່ເກືອນະ. ດຽວເຮົາຊິໃສ່ປາເລີຍທຸກຄົນ. ຕົ້ມປານີ້ເຮົາຊິບໍ່ຄົນເພິ່ນເດີພີ່ນ້ອງ ດຽວເພິ່ນຊິຄາວເນາະ. ດຽວເຮົາຕົ້ມໆໄປກ່ອນ. ນີ້ພີ່ນ້ອງ ນີ້ພີ່ນ້ອງ ອີ່ແມ່ເພິ່ນວ່າໃຫ້ໃສ່ສົ້ມໃບມະຂາມ. ໃສ່ເບິດແລ້ວທຸກຄົນ ຢ້ານມັນບໍ່ສົ້ມ. ອັນນີ້ກໍຟົດບົກໆໆໆເລີຍ ມັນຈະສຸກແລ້ວພີ່ນ້ອງ ເພາະວ່າປາມັນສຸກງ່າຍ. ໃສ່ອັນຜົງນົວ ໃສ່ຜົງ ເອີ້ນຢ່າງໜຶ່ງກໍຜົງວິເສດພີ່ນ້ອງ ໃສ່ແລ້ວແຊບ. ພີ່ນ້ອງ ດຽວໂຕນີ້ນີ້ ດຽວເຮົາຊິລວກ ເພາະວ່າອັນເພິ່ນກິນ ເພາະວ່າຢູ່ໃນເຮືອນບໍ່ຄ່ອຍມີໃຜກິນດິບເນາະ ແຕ່ວ່າເຮົາຊິລວກໃນນ້ຳຮ້ອນນີ້ແຫຼະ ເພາະວ່າເຮົາບໍ່ຢາກໃຫ້ມັນສຸກຫຼາຍນະ. ນີ້ ຈົ່ງໄວ້ໃຫ້ອີ່ພໍ່ກິນດິບນຳ. ນີ້ພີ່ນ້ອງ ໃສ່ນ້ຳຮ້ອນ ລາດລົງໄປເລີຍ. ຜູ້ໃດເຄີຍເຮັດສູດນີ້ແດ່ທຸກຄົນ? ມັນຊິແບບສຸກພໍດີນະ ຄັນເຮົາເຮັດແນວນີ້ນະ. ມັນບໍ່ຄືແບບເຮົາໄປຂົ້ວເນາະ ຖ້າມັນສຸກໂພດແຫຼະ ມັນຊິເຮັດໃຫ້ເນື້ອເພິ່ນມັນບໍ່ແຊບ. ກໍແລ້ວແຕ່ຄົນມັກເນາະພີ່ນ້ອງ. ນີ້ທຸກຄົນເຫັນອັນນີ້ ນ້ຳເດືອດໆ ແລ້ວເຮົາຄ່ອຍເທນ້ຳອອກເນາະ. ບໍ່ ລວກ. ອີ່ແມ່ວ່າບໍ່ຢາກກິນສຸກຄັກ ກໍເລີຍ ຮ້ອນໆ. ຈະກິນດິບຢູ່ ແອັບເປິ້ນ? ກິນດິບຢູ່. ກິນຢູ່ເນາະ ກິນບໍ່ຢາກ ກິນມາແຫຼະ ແລ້ວກໍມາກິນຂະໜົມນີ້ອີກ. ບໍ່ໄດ້ຄ່ອຍກິນເຂົ້ານະດຽວນີ້ນະ ກິນແຕ່ພວກອັນນີ້. ບໍ່ພໍດອກ ຈັ່ງເຫຼືອແຕ່ຄໍກໍຈົນຊິຫັກແຫຼະ. ຕິແລ້ວ ບໍ່ໄດ້ລຳແຕ່ພໍອີກໃດ. ໃຜເວົ້າກໍເວົ້າແບບວ່າໃຫ້ມັນມ່ວນຊະ ຊ່ວງມັນມ່ວນຫັ້ນນະ. ມ່ວນມາແລ້ວ ເຖິງຊິທຸກກໍຢ່າມັນ. ໄດ້ແລ້ວພີ່ນ້ອງ. ບໍ່ຢາກກິນເຂົ້າບໍ່ ອັນນີ້ຈັ່ງຊີ້ກິນແຊບໄໝ? ບໍ່ໄດ້ກິນຊ່ວງນີ້ນີ້ແຫຼະ ມັນເບື່ອ. ຄັນວ່າກິນພວກແບບພວກຂະໜົມປັງ ຫຼືວ່າພວກແບບໃສ່ຊອສໃສ່ຫຍັງຫັ້ນເດ້ ກິນໄດ້ຢູ່. ພວກຊາລາເປົາພວກນີ້ກິນໄດ້ຢູ່. ຫາກະຢຸດມື້ສອງສາມມື້. ພັກຜ່ອນແດ່ແຫຼະ. ບໍ່ໄດ້ຈ່ອຍຍ້ອນຫຍັງ ໄດ້ກິນເຈັ້ນກິນຫຍັງ ຈ່ອຍຍ້ອນເຕັ້ນ. ນີ້ພີ່ນ້ອງ ເອົານ້ຳຕົ້ມ ດຽວເຮົາຊິຂົ້ວໃສ່. ຊິໄປເອົາຄົນທີ່ນາແລ້ວນີ້ ວ່າຊິເລາະຫາເຫັດເຜາະໄດ໋. ໄປເອົາໃຜລະ? ໂທມາ ເຂົາຢູ່ແມ່ເຄີຍປ້ອນແດ່. ບໍ່ໄດ້ເຮັດດອກ ເຂົາເຈົ້າເຮັດນາຫວ່ານ. ຫວ່ານເອົາ ມັນຈັ່ງສະບາຍ. ໃສ່ປາແດກນຳພີ່ນ້ອງ. ຍັງຊິເມືອເອົາທຸລຽນນຳເຂົາຢູ່ໜອງຂຽນນີ້. ເມືອໜອງຂຽນພຸ້ນ. ເຂົາບໍ່ມາສົ່ງຢູ່ບໍ່? ດຸຂັບລົດເນາະ ດຸຂັບລົດເນາະ. ມັນມາແຕ່ພຸ້ນ ເຮັດແຕ່ຊຳເມີນະ ມັນກໍ ພີ່ນ້ອງ ມັນຊິສຸກແລ້ວນະ. ມາ ດຽວເຮົາຊິມາອັນນີ້ກ່ອນພີ່ນ້ອງ. ມາພີ່ນ້ອງ ເບິ່ງແຈ່ວເຮົາແລ້ວແຫຼະ. ຍັງບໍ່ທັນແລ້ວພີ່ນ້ອງ ດຽວເຮົາປຸງກ່ອນເນາະ. ຕອນເຮົາຂົ້ວ ເຮົາໃສ່ປາແດກ ໃສ່ແປ້ງນົວພີ່ນ້ອງ. ບັດນີ້ມາໃສ່ໝາກເຜັດ. ເບິ່ງພີ່ນ້ອງ ໄປເກັບຜັກອີ່ແມ່ຢູ່ສວນ. ຫອມບົ່ວນະ ຊ່ວງນີ້ເພິ່ນວ່າເພິ່ນປູກບໍ່ໄດ້ເນາະ ມັນບວມນ້ຳພີ່ນ້ອງ ເພາະວ່າມັນເປັນຍາມຝົນ ກໍເລີຍເອົາແບບເປັນຫົວມາໃສ່ເອົາ. າງຄົນເພິ່ນກໍມັກໃສ່ເຂົ້າຂົ້ວເນາະພີ່ນ້ອງ ແຕ່ວ່າມື້ນີ້ເຮົາບໍ່ໄດ້ໃສ່ເຂົ້າຂົ້ວ. ໃສ່ຫອມເສີມພີ່ນ້ອງ ໃຫ້ມັນກິ່ນຫອມໆອີກ. ຢູ່ບ້ານພີ່ນ້ອງເອີ້ນຄືກັນບໍ່ພີ່ນ້ອງ? ອັນນີ້ຢູ່ຝັ່ງໃດເພິ່ນເອີ້ນຫອມຫຍັງ? ຢູ່ລາວເພິ່ນເອີ້ນຫອມເສີມ, ຢູ່ວຽງເພິ່ນເອີ້ນຫອມລາບ. ຢູ່ລາວກໍຍັງເອີ້ນບໍ່ຄືກັນເດ້ພີ່ນ້ອງ. ໃສ່ຫອມຫຼາຍໆເນາະ ແຈ່ວມັນຈຶ່ງແບບ ມັນຈຶ່ງບໍ່ຄາວພີ່ນ້ອງ. ແຊບ. ອັນນີ້ເປັນໂຕລວກເດີພີ່ນ້ອງ ພໍດີ ກຽມໃສ່ຖ້ວຍກ່ອນ ອີ່ແມ່ຫິວເຂົ້າລະ. ໂຕນີ້ຈະເປັນໂຕດິບພີ່ນ້ອງ. ຕົ້ມນີ້ກໍແຊບໆ ພີ່ນ້ອງ ສົ້ມພໍດີຄັກຂະໜາດ. ຜັກເຮົາມື້ນີ້ກະມີຜັກກະໂດນ ອີ່ແມ່ໄປເກັບຜັກກະໂດນມາພີ່ນ້ອງ ແລ້ວກະໄດ້ໝາກຖົ່ວຢູ່ສວນເພິ່ນ ມາກິນກັບ. ຖ້າເຮັດລາບສົດນີ້ໃສ່ໄດ້ນີ້ ໃສ່ໄດ້ເດີພີ່ນ້ອງ ໝາກຖົ່ວ ນີ້ ຫອມເສີມ ເອົາໄປກິນກັບເນາະ. ວ້າວ ພີ່ນ້ອງ ເບິ່ງພີ່ນ້ອງ ເມນູອາຫານມື້ນີ້ກໍຄືແບບຜູ້ດຽວເຮັດເລີຍ ກໍຄືເປັນເຊຟຜູ້ດຽວເລີຍເນາະພີ່ນ້ອງ. ແຈ່ວມື້ນີ້ເຮົາຈະເອົາບີເພິ່ນອອກເນາະ ຈະບໍ່ມີຄວາມຂົມເລີຍພີ່ນ້ອງ ເພາະວ່າອີ່ແມ່ເພິ່ນບໍ່ມັກຂົມ. ແລ້ວກະຕົ້ມປານີ້ກະແຊບໆ ພີ່ນ້ອງ. ອັນນີ້ກໍຈະເປັນເນື້ອປາທີ່ເຮົາໄປຄັ້ນມົດແດງມາແລ້ວເນາະ. ຜັກກໍເຕັມກະໂຕກແບບນີ້ເລີຍທຸກຄົນ ມີຜັກກະໂດນເນາະ ແລ້ວກໍມີຜັກອັນຫອມລາບພີ່ນ້ອງ ຫອມຜັກເສີມເນາະ ແລ້ວກໍມີຜັກຫອມບົວນຳພີ່ນ້ອງ. ປ້າ ມາເດີພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວ ແລະຕ່າງປະເທດເນາະ ມາກິນເຂົ້ານຳກັນພີ່ນ້ອງ. ມື້ນີ້ກໍຄືແບບເຮັດຜູ້ດຽວເລີຍ ຊົ່ວຊິແລ້ວເນາະ ຈົນແບບເລີ່ມຢາກອັນຄ່ຳແລ້ວ ອີ່ພໍ່ອີ່ແມ່ກໍຫິວເຂົ້າແລ້ວ. ຕອນນີ້ກໍປະມານ 5 ໂມງປາຍ ຊິ 6 ໂມງແລ້ວພີ່ນ້ອງ. ປາໄປກຽມກິນເຂົ້າກ່ອນເນາະ. ເອົາ ພີ່ນ້ອງ ດຽວສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເນາະ. ມື້ນີ້ຈະບໍ່ໄດ້ມາກິນໃຫ້ເບິ່ງເດີທຸກຄົນ. ດຽວຊິຟ້າວເອົາພາເຂົ້າໄປສູ່ອີ່ພໍ່ອີ່ແມ່ກິນກ່ອນເນາະ. ເພິ່ນຄືຊິຫິວເຂົ້າເລີຍແຫຼະພີ່ນ້ອງ. ສຳລັບຜູ້ໃດທີ່ວ່າມັກຄລິບແບບນີ້ ຢ່າລືມຝາກ ກົດໄລ ກົດແຊ ກົດຕິດຕາມ ຄອມເມັນ ແລະກະຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ດຽວຄລິບນີ້ຂໍຕົວລາໄປກ່ອນເດີຈ້າ. ກາບສະບາຍດີ ແລະ ສະຫວັດດີຈ້າ.